ບໍ່ຕັ້ງຫຼັກເອງ. ໂດຍ. ອັນເຈ້ຈູລີນີ້ເວົ້າຕາມຊື່ ຕໍ່ໃຫ້ລາວຫຍັງກໍຊິໃຫ້ລາວສາທຸໃນຊາດນີ້. ໂດຍ ໃນຊາດນີ້. ແລ້ວກໍຂອບບຸນຂອບຄຸນແມ່ກົງວາລີພ້ອມ ເພາະວ່າເພິ່ນອອກຜູ້ລະເຄິ່ງ ຊື້ຫີບຊື້ໂລງ. ບັດນີ້ແມ່ກົງວາລີເນາະ. ໂດຍ ແມ່ກົງວາລີເຮົາບໍ່ເຄີຍຮູ້ເນາະ. ໂດຍ. ແຕ່ສາທຸເດີ ໃຫ້ເຈົ້າຕົກຂຸມຄຳຕຳຂຸມເງິນ ໃຫ້ເຈົ້າໂຊກ ໃຫ້ເຈົ້າລ່ຳ ໃຫ້ເຈົ້າລວຍ ຢູ່ດີມີສຸກເດີ ປາສະຈາກໂລກໄພໄຂ້ເຈັບ. ຢຸດ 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 ຢຸດ. ລາວອົດບໍ່ໄດ້ບໍ່? ລາວເຄີຍໄຫ້ບໍ່? ເອົ້າ ບໍ່ເຄີຍໄດ໋. ຮະ? ອັນນີ້ ພໍ່ເຮົາບໍ່ເຄີຍໄຫ້ດອກ. ບໍ່ແມ່ນ ບັດນີ້ລາວ ມັນ ຢ່າໄຫ້ ຄົນເຮົາມັນຕ້ອງເດີນໜ້າຕໍ່ ລຸງເອີຍ. ແມ່ນ ຄົນເຮົາມັນມືມາອັນແບບວ່າ ກໍຍື່ນມາເມື່ອຢູ່ ແຕ່ວ່າເຈົ້ານີ້ເປັນຫຼັກເລີຍ. ໂດຍ ໂດຍ ເຂົ້າໃຈ ເຂົ້າໃຈ. ເອົາ ໂອເຄ ຈັ່ງໃດກໍຢູ່ດີມີແຮງເດີລຸງເດີ ອ້າຍເດີ ສູ້ຕໍ່ໄປ. ຂອບໃຈຫຼາຍໆ. ຄືວ່າອ້າຍນາຍກໍມື້ໜ້າ ມື້ພົບລາວ ບັດລາວມາແຕ່ວຽກພຸ້ນລະ ໄດ້ພົບໄດ້ພໍ້ກັນຈັ່ງຊິຄຸຍກັບລາວອີກເທື່ອໜຶ່ງ. ອັນນີ້ກໍໄດ້ສອງທ່ານນີ້ມາອວຍພອນໃຫ້ເພິ່ນ ກໍເພິ່ນກໍອວຍພອນບໍ່ເປັນແດ່. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີພີ່ນ້ອງ ກາບສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງເນາະ. ມື້ນີ້ຢູ່ກັບບ່າວໂອລິພີ່ນ້ອງເອີຍ ພີ່ນ້ອງມື້ນີ້ ເອົ້າ ພີ່ນ້ອງເອີຍເນາະ ມື້ນີ້ບ່າວໂອລິກະຄືມີວຽກເນາະພີ່ນ້ອງ. ຫຼັງຈາກທີ່ເຮົາໄດ້ລົງຄລິບໄປເມື່ອວານນີ້ ກໍຫຼາຍຄົນກໍເຂົ້າໃຈບ່າວໂອລິແລ້ວພີ່ນ້ອງເນາະ ເຖິງເຈດຕະນາລົມ. ອັນນີ້ລະພີ່ນ້ອງ ສິ່ງທີ່ເຮົາຜິດພາດ ເຮົາກໍຕ້ອງໄດ້ປັບປຸງຕົວ, ຕົວໃດເຮົາຜິດ ເຮົາກໍຕ້ອງຍອມຮັບຜິດ ແລ້ວກໍປັບປຸງຕົວ. ບ່າວໂອລິເຊື່ອວ່າ FC ເບິດທຸກທ່ານຊິໃຫ້ອະໄພພີ່ນ້ອງເນາະ. ຖ້າບໍ່ໃຫ້ອະໄພກໍສ່ວນທີ່ນ້ອຍທີ່ສຸດທີ່ວ່າ ເພາະວ່າ FC ສ່ວນມາກທີ່ເປັນ FC ຝັ່ງໄທເດ້ FC ບ່າວໂອລິນະເນາະ ເພິ່ນຊິໃຈດີ ແລ້ວກະບໍ່ຄຽດດົນເນາະພີ່ນ້ອງເນາະ. ເພິ່ນແບບວ່າຖ້າຮູ້ຈັກປັບປຸງຕົວ ເພິ່ນກໍພ້ອມຈະໃຫ້ອະໄພສະເໝີ. ເອົາ ພີ່ນ້ອງ ມື້ນີ້ບ່າວໂອລິກໍຕ້ອງຂໍຂອບບຸນຂອບຄຸນທຸກທ່ານເດີ ທີ່ຮັບຊົມບ່າວໂອລິ ຮັບຊົມບ່າວໂອລິຕະຫຼອດມາ ແລະກໍຕະຫຼອດໄປເນາະ. ຈັ່ງໃດກໍຂອບຄຸນຂອບຄຸນຫຼາຍໆເດີ ຂໍໃຫ້ FC ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຈັ່ງໃດກໍບ່າວໂອລິຕ້ອງຂໍຂອບຄຸນຫຼາຍໆເທື່ອເນາະ ອັນນີ້ກໍໄດ້. ເອົາ ພີ່ນ້ອງ ມື້ນີ້ບ່າວໂອລິກໍມີພາລະກິດ ກໍຄື ອັນໄປຈ່າຍຄ່າຮີບຄ່າສົບ ຄ່າໂຕະຄ່າເຕັນໃຫ້ແມ່ຖາວອນຫັ້ນ ພີ່ນ້ອງເອີຍເນາະ. ຄ່າແມ່ຖາວອນຫັ້ນ ເງິນກໍ 14 ລ້ານ ພີ່ນ້ອງເອີຍເນາະ. ໂອເຄ 14 ລ້ານ ບ່າວໂອລິຕຽມມາແລ້ວ 14 ລ້ານເນາະ ກ້ອນບັກໃຫຍ່ເລີຍພີ່ນ້ອງເອີຍ ເງິນ ແຕ່ວ່າເຮົາເອົາໃສ່ຖົງໄວ້ເນາະ 14 ລ້ານ ກໍຊິໄປຈ່າຍໃຫ້ມັນແລ້ວມັນທົ່ວພີ່ນ້ອງເນາະ ເພາະວ່າຮອດມື້ນັດໝາຍ ເພິ່ນກໍນັດມາແລ້ວເນາະ. ບ່າວໂອລິຊິໂທກ່ອນ ເພາະວ່າຕ້ອງໄດ້ໂທຖາມເພິ່ນກ່ອນວ່າເພິ່ນຢູ່ເຮືອນບໍ່ຫັ້ນນະ. ບ່າວໂອລິຊິໂທກ່ອນເດີພີ່ນ້ອງ ເພາະວ່າເຮົາຕ້ອງຈ່າຍເພິ່ນໃຫ້ລຽບຮ້ອຍ ເພາະວ່າຮອດມື້ນັດໝາຍແລ້ວພີ່ນ້ອງເນາະ. ເພິ່ນເກັບໂຕະເກັບເຕັນ ຖືວ່າເຮົາເປັນສະພານບຸນໃຫ້ຜູ້ຫຼັກຜູ້ໃຫຍ່. ຕິດແລ້ວພີ່ນ້ອງເອີຍ. ສະບາຍດີ. ຮັລໂຫຼ. ໂດຍ. ເຈົ້າ. ອັນແມ່ນເບີອ້າຍສີໝອກ ອັນເຈົ້າຂອງຮ້ານໂລງສົບບໍ່ອ້າຍ? ແມ່ນ ແມ່ນ ແມ່ນ. ຕອນນີ້ອ້າຍຢູ່ເຮືອນບໍ່? ເພາະວ່າເຮົາຊິແລ່ນເຂົ້າໄປຈ່າຍເງິນຄ່າຮີບຄ່າໂລງຂອງແມ່ຖາວອນບ້ານນາເທິງຫັ້ນນະ. ໂອ້ ເມຍຢູ່. ໂອ້ ຖືວ່າ 14 ລ້ານຖ້ວນເນາະອ້າຍ. ແມ່ນ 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 ແມ່ນ. ໂອເຄ ໂອເຄ ເອົາ ໄປໂລດ ເພາະເມຍຂ້ອຍຢູ່. ໂດຍ ລາວກໍຊິຮູ້ຈັກຢູ່ຕິເນາະ. ໂອ້ ຂ້ອຍຊິໂທບອກລາວດອກ. ໂດຍ ໂທບອກລາວ. ເຈົ້າກຳລັງເຂົ້າໄປບໍ່? ໂດຍ ເຮົາກຳລັງຊິແລ່ນໄປ ເຮົາຫາກໍຮອດອັນນີ້ນະ ນີ້ ໜອງພັງນີ້. ໂອເຄ ໂອເຄ ແປັບດຽວດອກ ຂ້ອຍຊິໂທບອກລາວຊະ. ໂອເຄອ້າຍ ໂອເຄ. ໂອເຄ. ນີ້ລະພີ່ນ້ອງເນາະ ເຮົາກໍຕ້ອງເປັນສະພານບຸນໃຫ້ຜູ້ຫຼັກຜູ້ໃຫຍ່ຈົນແລ້ວຈົນທົ່ວ. ກໍຄືເງິນສ່ວນນີ້ນະ ແມ່ກົງວາລີກັບເອື້ອຍຈູລີເປັນຜູ້ອອກກັນຄົນລະເຄິ່ງພີ່ນ້ອງເນາະ ຄົນລະ 7 ລ້ານ. ລະເພິ່ນນະໃຫ້ບ່າວໂອລິນະເປັນສະພານບຸນໃຫ້ ກໍຄືໄປຈ່າຍໄປຊົດໄປຊ່ວຍຈົນແລ້ວຈົນທົ່ວ ຈ່າຍກໍຄືຈ່າຍແບບໃຫ້ເຖິງມືຜູ້ທີ່ເອົາໂລງເອົາຫຍັງມາເລີຍຫັ້ນນະ ບໍ່ໄດ້ແບບວ່າຜ່ານຍາດພີ່ນ້ອງເຂົາເຈົ້າ. ແຕ່ວ່າມື້ນີ້ບ່າວໂອລິຊິຈ່າຍເງິນແລ້ວ ບ່າວໂອລິກໍຊິເຂົ້າໄປຫາພີ່ນ້ອງ ຫຼືວ່າຫາຜົວຂອງປ້າວອນຫັ້ນ ຕ້ອງມາຂອບບຸນຂອບຄຸນທາງເອື້ອຍຈູລີ ແລະກໍແມ່ກົງວາລີ ທີ່ເພິ່ນໄດ້ຊົດໄດ້ຊ່ວຍຈົນແລ້ວຈົນທົ່ວປານນີ້ເນາະ ນັບຕັ້ງແຕ່ນັ້ນແຕ່ໃດມາແລ້ວ ກໍຄືຫາຄົນແບບເພິ່ນກໍຍາກແລ້ວລະພີ່ນ້ອງເນາະ. ຈັ່ງໃດກໍ ເອົ້າ ພີ່ນ້ອງ ບ່າວໂອລິກໍເຮັດໃຫ້ດີທີ່ສຸດຕາມທີ່ບ່າວໂອລິໄດ້ຮັບມອບໝາຍເນາະ. ນີ້ລະ ເພິ່ນເຮັດໃຫ້ມອບໝາຍໜ້າທີ່ໃຫ້ເຮົາຈັ່ງໃດ ເຮົາກໍຕ້ອງໄດ້ເຮັດແບບນັ້ນ. ກ່ອນອື່ນກໍບ່າວໂອລິຕ້ອງຂໍຂອບຄຸນຂອບຄຸນທາງແມ່ກົງວາລີກັບເອື້ອຍຈູລີຫຼາຍໆເດີ ໃຫ້ບ່າວໂອລິເປັນສະພານບຸນໃຫ້ໃນມື້ນີ້ເນາະ. ຈັ່ງໃດກໍໃຫ້ຢູ່ດີມີແຮງເດີ. ເອົາ ແລ້ວກໍເວົ້າຕື່ມອີກພີ່ນ້ອງເນາະ ບ່າວໂອລິກໍມີພາລະກິດເຂົ້າມາເພີ່ມເຕີມ ກໍຄືມີແມ່ຈາກອັນຕ່າງປະເທດ ເພິ່ນຊື່ແມ່ສົມມະນັດ ໄຊຍະນາລີ ເພິ່ນໄດ້ຝາກເງິນມາໃຫ້ບ່າວໂອລິໄປເຮັດບຸນຫາພໍ່ຕູ້ສຸນທອນກັບພໍ່ຕູ້ແພດ ພີ່ນ້ອງ FC ໜ້າຈະເຂົ້າໃຈເນາະ. ກະພຸ້ນລະ ຟັງເບິ່ງມື້ອື່ນພີ່ນ້ອງ ບ່າວໂອລິຊິເຂົ້າໄປພົວພັນເບິ່ງທາງດ້ານຄູບາອາຈານເພິ່ນວ່າຊິເຮັດໃນຮູບແບບໃດ ໃນຮູບແບບອັນກອງບຸນໄປຕັ້ງຢູ່ໃສຢູ່ໃສຫັ້ນນະ. ບ່າວໂອລິຄາດວ່າຊິເອົາກອງບຸນໄປຕັ້ງຢູ່ວັດ ແລ້ວກະໃຫ້ເພິ່ນຊື້ເຄື່ອງຊື້ຂອງໃສ່ ແລ້ວກະໃຫ້ເພິ່ນຕັ້ງຕົ້ນຕັ້ງຫຍັງ ແລ້ວກະໃສ່ຜາຍ ແລ້ວກະສູດເລີຍເນາະ ໃຫ້ຄູບາອາຈານເພິ່ນສູດ ກະໜ້າຈະຮອດຈະເຖິງຕາມພິທີທາງສາສະໜາຂອງພຸດເຮົາເນາະ ພີ່ນ້ອງເນາະ. ໃນເມື່ອເຮົາບໍ່ໄດ້ເຮັດພ້ອມບຸນພ້ອມສິນເດ້ ປົກກະຕິເຂົາຊິເຮັດພ້ອມບຸນ ບຸນເດືອນ 9 ເດືອນ 10 ບໍ່ ບຸນໃຫຍ່ບໍ່ ຊິປະມານນີ້ນະ ແຕ່ວ່າເຮົາຊິເຮັດຕ່າງຫາກເນາະ. ບ່າວໂອລິກໍຊິອັນເຊົ່າກອງບຸນນະ ເຈົ້າກອງໜຶ່ງເນາະ ແມ່ອັນສົມມະນັດນະ ເພິ່ນຊິສອງກອງ ກໍຄືກອງຂອງພໍ່ຕູ້ແພດພ້ອມ ຂອງພໍ່ຕູ້ສຸນທອນພ້ອມ ຕາມຄວາມຕັ້ງໃຈຂອງເພິ່ນເນາະ. ເຮົາກໍຕ້ອງເຮັດໃຫ້ດີທີ່ສຸດໃນທຸກຄັ້ງທີ່ຜູ້ຫຼັກຜູ້ໃຫຍ່ມອບໝາຍໜ້າທີ່ໃຫ້ ເຮົາຕ້ອງເຮັດໃຫ້ຈົບໃຫ້ສິ້ນ ແລ້ວກໍເຮັດໃຫ້ດີທີ່ສຸດສຳລັບເພິ່ນທີ່ມອບໝາຍໜ້າທີ່ຂອງເຮົາເນາະ. ອັນນີ້ກໍຕ້ອງຂອບບຸນຂອບຄຸນເພິ່ນຫຼາຍໆອີກເທື່ອໜຶ່ງເນາະ. ແຕ່ວ່າມື້ນັ້ນ ມື້ອັນນັ້ນພຸ້ນລະພີ່ນ້ອງເນາະ ເຮົາກໍວາງວຽກຈັກໜ້ອຍ ເຮົາຈັ່ງຊິໄປອັນນັ້ນໃຫ້ ເພາະວ່າເພິ່ນກໍໄດ້ລົງຖ່າຍຈາກແຕ່ດົນແລ້ວຫັ້ນນະເນາະ. ເອົາ ພີ່ນ້ອງ ດຽວເຮົາຊິເດີນທາງໄປພຸ້ນລະພີ່ນ້ອງເນາະ ພຸ້ນລະ ບ້ານອັນບຶງທະເລພຸ້ນລະ ທາງໄກເຕີບ ມື້ນີ້ກໍໄດ້ ກໍເລີຍບໍ່ໄດ້ເຂົ້າໄປຫາທາງດ້ານອັນເຮືອນນ້ອງແຕເນາະ ພີ່ນ້ອງເນາະ. ເອົາ ປະຊາສຳພັນຕື່ມພີ່ນ້ອງ FC ທີ່ຢາກໄດ້ອັນຖົງບ່າວໂອລິເນາະ ຖົງທີ່ບ່າວໂອລິລົງຄລິບໄປ ຄລິບທີ່ບ່າວໂອລິອັນຊີ້ແຈງ ແລ້ວກໍຂໍໂທດ FC ນັ້ນລະພີ່ນ້ອງເນາະ. ມີຖົງອັນໜຶ່ງທີ່ວ່າບ່າວໂອລິຊິແຈກທາງ FC ກໍສາມາດໄປຄອມເມັນໄດ້ເດີ. ອີກມື້ໜຶ່ງສອງມື້ ບ່າວໂອລິຊິຈັບສະຫຼາກ ແລ້ວກໍຊິສົ່ງໃຫ້ FC ຖືວ່າເປັນການຮ່ວມສະໜຸກກັນ ແລະກໍເປັນການຂໍໂທດນຳເດີພີ່ນ້ອງ ຖ້າບ່າວໂອລິຜິດພາດປະການໃດ. ໄປພີ່ນ້ອງ ເດີນທາງຕໍ່ບາດນີ້ນະ ເຮົາກໍຊິເດີນທາງໄປພຸ້ນລະ ໄປເຮັດຄວາມດີຕໍ່ໄປພີ່ນ້ອງເນາະ. ເຖິງວ່າ FC ຊິຍັງດຣາມາບ່າວໂອລິຢູ່ກໍຕາມ ແຕ່ວ່າບ່າວໂອລິກໍນັບຖື ແລະກໍເຄົາລົບໃນ FC ເບິດທຸກທ່ານທີ່ ເພາະວ່າເຮົາຢູ່ໄດ້ກໍຍ້ອນ FC ເຮົາກໍຕ້ອງ ສິ່ງໃດທີ່ເພິ່ນເວົ້າຖືກ ເຮົາກໍຕ້ອງຍອມຮັບ ແລະກັບມາປັບປຸງຕົວເອງ. ເຮົາບໍ່ໄດ້ໃຊ້ຊີວິດແບບນ້ຳເຕັມແກ້ວ ກໍຄືຖ້າເປັນນ້ຳເຕັມແກ້ວນະ ເຮົາຊິບໍ່ຟັງຄວາມໃຜ. ແຕ່ວ່າອັນນີ້ກໍຄື ຖ້າຜູ້ຫຼັກຜູ້ໃຫຍ່ເພິ່ນໄດ້ບອກໄດ້ສອນ ເຮົາກໍຕ້ອງມາປະຕິບັດເນາະ ພີ່ນ້ອງເນາະ. ຕົວໃດທີ່ມັນດີມັນຖືກ ແລ້ວກໍປັບໃຊ້ໃນຊີວິດເຮົາ ໃຫ້ມັນສົມກັບຜູ້ຫຼັກຜູ້ໃຫຍ່ເພິ່ນໄວ້ວາງໃຈ ກໍຄືການເຮັດນັ້ນເຮັດນີ້ກໍຕ້ອງຟັງເພິ່ນເນາະ ພີ່ນ້ອງ. ໄປ ໂອເຄ ພີ່ນ້ອງ ເດີນທາງກັນຕໍ່ ໄປ. ເອົາ ໂອເຄ ທ່ານຜູ້ຊົມເນາະ ເຮົາມາຮອດແລ້ວ. ອ້າຍເພິ່ນບໍ່ຢູ່ມື້ນີ້ເນາະ. ເພິ່ນໄປປົງສົບ. 14 ລ້ານຖ້ວນໄດ໋ ເພິ່ນວ່າແມ່ນບໍ່? ໂດຍ 14 ລ້ານຖ້ວນ. ໃຫ້ເອື້ອຍນັບເບິ່ງກ່ອນ. ແມ່ເຖົ້າວອນບ້ານນາເທິງ. ວອນບ້ານນາເທິງເສຍເນາະ. ແມ່ນ. ເຈົ້າເປັນຜູ້ຈ່າຍເນາະ. ແມ່ນ. ມາດົນແລ້ວບໍ່ນີ້? ແລ່ນມາ ໂທບອກແລ້ວ ແລ້ວເຮົາກໍແລ່ນມາ. ເຮົາ ແມ່ນ ເຮັດເຮືອນໃຫ້ແລ້ວແລ້ວ ບໍ່ພໍຊິໄດ້ຢູ່. ເຮັດເຮືອນໃຫ້ກໍເບິດເປັນຮ້ອຍລະ ບໍ່ໄດ້ຢູ່ຊ້ຳ. ລາວກໍບໍ່ມີ ຕາຍກ່ອນ. ເພິ່ນເລີຍຖືວ່າເຮືອນຫຼັງສຸດທ້າຍແລ້ວ ເພິ່ນເຮັດໃຫ້ບາດນີ້ ຊື້ຫີບຊື້ໂຊມໃຫ້. ນີ້ແຫຼະ ເປັນກຸສົນເດ້. ໃຊ່ ພໍດີບໍ່? ຖືວ່າແລ້ວເນາະ. ໂດຍ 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 ໂອເຄເນາະ ພີ່ນ້ອງເນາະ ດຽວຊິໄດ້ເດີນທາງກັນ. ໂດຍ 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 ຂອບໃຈຫຼາຍໆເອື້ອຍ ຖືວ່າແລ້ວ. ອ້າວ ພີ່ນ້ອງເນາະ ຫຼັງຈາກທີ່ເຮົາໄປຈ່າຍແລ້ວ 14 ລ້ານຖ້ວນ ພີ່ນ້ອງເນາະ ເງິນພໍດີກຳເຢ້ເລີຍ 14 ລ້ານຖ້ວນ ເງິນລາວເຮົາມັນຫຼາຍໄດ໋ພີ່ນ້ອງ 14 ລ້ານເນາະ. ກໍເປັນທາງແມ່ກົງວາລີ ແລະກໍເອື້ອຍຈູລີ ທັງສອງທ່ານ. ຈັ່ງໃດກໍເບົາລິດຕ້ອງຂໍຂອບບຸນຂອບຄຸນທັງສອງທ່ານເດີ ທີ່ຊ່ວຍແມ່ຖາວອນ. ເບົາລິດກໍບໍ່ມີຫຍັງຕອບແທນ ເພາະວ່າເບົາລິດນັ້ນເປັນໄດ້ແຕ່ສະພານບຸນໃຫ້ເທົ່ານັ້ນ. ຈັ່ງໃດກໍໃຫ້ທ່ານທັງສອງຢູ່ດີມີແຮງເດີ ເຈີແຕ່ປ້າອອດພີ່ນ້ອງເນາະ ໃຫ້ໄວ້ນຳລຸງຄຳດີຢູ່. ຖ່າຍແລ້ວ ບໍ່ຖ່າຍບໍ່ໄດ້ເດ້ ຊິວ່າຈັ່ງຊັ້ນ. ປ້າອອດລາວຍັງໄຫ້ຢູ່ພີ່ນ້ອງ ລາວບໍ່ຢາກຖ່າຍ. ເອົ້າ ສະບາຍດີ. ໂດຍ ສະບາຍດີ. ເປັນຫຍັງເຈົ້າຍັງໄຫ້ ຄິດຮອດປ້າວອນຢູ່ບໍ່? ອັນໂຕນີ້ນະ ເວົ້າບໍ່ໄດ້ ເພາະທຸກໆຢ່າງຂ້ອຍຢູ່ໃນນີ້ ຢູ່ນຳແມ່ຖາວອນ. ແມ່ນ ຢູ່ກິນນຳກັນ ບັດຊັງກະແບບວ່າຄືຈະເຫັນແຫຼະ ບັດກຽດກະຄືກຽດ ບັດຍາມຮ້າຍກະຮ້າຍ ແຕ່ວ່າໃນຈຳນວນພີ່ນ້ອງ ໃນຈຳນວນ ແລະ ຢູ່ນີ້ ກິນຢູ່ ຫຼືໄປເດີ ຊິເວົ້າສູ່ຟັງ. ໂດຍ ກັບພີ່ນ້ອງຄົນອື່ນຫັ້ນ ບໍ່ໄດ້ໜັກສ່ຳຜູ້ນີ້ ເຈົ້າກໍຄືຊິນັ້ນເນາະ. ແຕ່ວ່າເວົ້າມາບັດນີ້ ມັນກັ້ນຊື່ໆ ຄວາມຈິງ ຢາກໄຫ້ກໍໄຫ້ ຄ່ອຍເບິ່ງແດ່ ບໍ່ຢາກໄຫ້. ເອົາ ທຳໃຈ ມີແຕ່ວ່າທຳໃຈ ແລ້ວກໍເດີນໜ້າຕໍ່. ຄົນເຮົາເກີດແກ່ເຈັບຕາຍ ເຈົ້າແຮ່ງຮຽນສູງກວ່າຂ້ອຍ. ເຂົ້າໃຈ ຄວາມຈິງຂ້ອຍກັບຜູ້ນີ້ຫັ້ນຜູກພັນກັນຢ່າງໃຫຍ່ເດ້ ຜູກພັນກັນ ຜູກພັນແຕ່ແບບວ່າ ມັນແບບວ່າຄືເວົ້າແຫຼະ ຄືຂ້ອຍອັນນັ້ນເດີ ຕອນຄົນມາຊ່ວຍເຈົ້າ ຕອນທີ່ຂ້ອຍມາຊ່ວຍເຈົ້າກໍມີຫຍັງເຈົ້າກໍປັນລາວກິນແຕ່ກີ້ເນາະ ເຂົ້າເຈົ້າກໍປະຕັກປັນລາວມາແຕ່ກີ້ນະ ທັງຢືມທັງກູ້ທັງເອົາ ແຕ່ກີ້ນະ ເງິນທອງຂອງໃຊ້ໃຫ້ກໍບໍ່ແທນ ກໍບໍ່ໄດ້ ຈະວ່າເຮັດຫຍັງ ບັດມາຖາມ ບັດຄຽດກັນແລ້ວກໍຊັງກັນ ບັດຍາມຂ້ອຍຢາກຮ້າຍແລ້ວຂ້ອຍບໍ່ມາໃກ້ລາວ ຊື່ໆດອກເນາະ ກໍຍາມເຈັບ ຍາມເປັນ ນັບແຕ່ລາວໂຊ ວິນາທີສຸດທ້າຍ ຕັ້ງແຕ່ລາວເປັນ ຂ້ອຍນີ້ມານອນເຝົ້ານອນແຫນ. ອັນເວົ້າຄຳຊື່ຊະ ເຈົ້າຮູ້ສຶກດີໃຈຢູ່ບໍ່? ອັນເອື້ອຍຈູລີກັບແມ່ກົງວາລີເພິ່ນຊ່ອຍປານນີ້. ບາດໂທ້ ຂ້ອຍຈົນໄຫ້ເປັນຫຍັງກໍໄດ້ ສາບານຕໍ່ຟ້າຜ່າ. ຂ້ອຍຢ້ານວ່າ ຢ້ານນ້າສາວຄົນນີ້ບໍ່ຜິດບໍ່ຫວ່າງ ແບບວ່າ ຢ້ານເປັນໜີ້ເປັນສິນ ພໍແຕ່ມັນຜິດພາດ ນ້າສາວຂ້ອຍແບບວ່າ ກັນກັບຂ້ອຍແລ້ວມັນບໍ່ຄ່ອຍຖືກກັນ. ກໍຖືກ ເຈົ້າຖືກຢູ່ ມີແຕ່ວ່າເຈົ້າໃຫ້ພອນເພິ່ນໄດ້ບໍ່ ທັງສອງທ່ານເລີຍ ໃຫ້ພອນ. ຜູ້ໃດ? ແມ່ກົງວາລີກັບເອື້ອຍຈູລີ. ໂດຍ ສອງທ່ານເລີຍ ອັນນີ້ເດີ ອັນເຈ້ຈູລີແມ່ນບໍ່? ເຈ້ຈູລີ ແລ້ວກໍ ອັນເຈ້ຈູລີນີ້ແຮ່ງຊິຂອບໃຈທາງການເລີຍໃນຊີວິດນີ້ ຊິຂໍເປັນປະທານເລີຍໃນຊີວິດນີ້. ຄິດຮອດເຈ້ຈູລີນີ້ ຂ້ອຍໄປວັດໄປວາຫຍັງ ຂ້ອຍຍັງບອກສາທຸໃຫ້ລາວເປັນ ແລ້ວກໍພວກເຈົ້າຜູ້ເອົາມານີ້ ອັນແບບວ່າເປັນປະທານບຸນມາ ຂ້ອຍຍັງວ່າສາທຸ ໂອລີ ເທາະແຕ່ຂ້ອຍນີ້ ຢ້ານຂ້ອຍນີ້ເປັນຫຍັງ ຂ້ອຍຄິດວ່າ ຂ້ອຍນີ້ມັນບໍ່ຕັ້ງຫຼັກເອງ. ໂດຍ ອັນເຈ້ຈູລີນີ້ເວົ້າຕາມຊື່ ຕໍ່ໃຫ້ລາວຫຍັງກໍຊິໃຫ້ລາວສາທຸໃນຊາດນີ້. ໂດຍ ແລ້ວ ໃນຊາດນີ້ ແລ້ວກໍຂອບບຸນຂອບຄຸນແມ່ກົງວາລີພ້ອມ ເພາະວ່າເພິ່ນອອກຜູ້ລະເຄິ່ງ ຊື້ຫີບຊື້ໂລງ. ບັດນີ້ແມ່ກົງວາລີເນາະ. ໂດຍ ແມ່ກົງວາລີເຮົາບໍ່ເຄີຍຮູ້ເນາະ. ໂດຍ ແຕ່ສາທຸເດີ ໃຫ້ເຈົ້າຕົກຂຸມຄຳຕຳຂຸມເງິນ ໃຫ້ເຈົ້າໂຊກ ໃຫ້ເຈົ້າລ່ຳ ໃຫ້ເຈົ້າລວຍ ຢູ່ດີມີສຸກເດີ ປາສະຈາກໂລກໄພໄຂ້ເຈັບ. ອັນນີ້ຄືທີໜຶ່ງຂອງທີໜຶ່ງ ຍິນບໍ່? ເຈ້ຈູລີຄືກັນເດີ ເຈົ້າກໍຄືກັນ ໃຫ້ ຫ້ຢູ່ດີມີສຸກທຸກສິ່ງທຸກຢ່າງທຸກປະການ ເພາະທຸກສິ່ງທຸກຢ່າງກໍໄດ້ມາຈາກເຈົ້າ. ແຕ່ວ່າຂ້ອຍນີ້ແຫຼະມັນເປັນຂ້ອຍ. ແລ້ວຂ້ອຍເດ້ ອວຍພອນໃຫ້ຂ້ອຍແດ່ຕິ. ໃຫ້ຂ້ອຍຖືກເລກແດ່ຕິ. ເອົາ ກະເວົ້າເພິ່ນຜູ້ໃຫຍ່ກ່ອນເນາະເທີ. ເລື່ອງເຈົ້ານະ ມັນຢູ່ໃນໃຈຢູ່ແລ້ວ ໂອລິເອີຍ. ຂ້ອຍຍັງວ່າເວົ້າ ຄັນບໍ່ມີເຈົ້າໃນວັນນັ້ນ ຂ້ອຍກໍບໍ່ມີເຮືອນໃນວັນນີ້ເດ້ ໂອລິ. ແລ້ວເຈົ້າຊິຄິດວ່າ ທໍ້ແຕ່ວ່າ ໂອ້ ຂ້ອຍຜິດພາດ ຜິດພາດທີ່ວ່າ ຂ້ອຍ ມັນຜິດພາດໃນສິ່ງທີ່ຜິດພາດຫັ້ນແຫຼະເນາະ. ໂດຍ ກໍຄືອັນນັ້ນ ອັນທາງເອື້ອຍຈູລີເພິ່ນກໍຊິບໍ່ຖິ້ມບໍ່ປະເຈົ້າດອກ ເພິ່ນວ່ານະ ມີແຕ່ວ່າຊິເບິ່ງແຍງເຈົ້າຢູ່. ໂດຍ ໂດຍ ສາທຸ ເຈົ້າກໍຄືກັນເດີໂອລິ. ໂດຍ ຂ້ອຍພາວະນາໝົດ ທຸກສິ່ງທຸກຢ່າງນະ ຂ້ອຍຊິເວົ້າເດີ ຂ້ອຍບໍ່ມີປັນຍາແລ້ວຊິໄປຊື້ໄປຫາ ໄດ້ມາຈາກພວກເຈົ້າ. ຫຼັງຈາກນີ້ເປັນຫຍັງຍ້ອນຂ້ອຍຍັງທຳບໍ່ໄດ້ກັບພວກເຈົ້າ ພວກເຈົ້າໃຫ້ກໍຖືກ ມັນກໍຖືກໃດ໋. ມັນກໍຊິໄປຄຽດໄປແຄ້ນແຫຼະ ໄປນັ້ນນີ້ ມັນບໍ່ແມ່ນເດີໂອລິ. ແຕ່ວ່າ ຂ້ອຍວ່າສັກວັນໜຶ່ງແຫຼະ ໂອລິລາວຊິເຂົ້າໃຈຂ້ອຍ ກໍຊິເຂົ້າມາຫາຂ້ອຍຄືເກົ່າຫັ້ນແຫຼະ. ຂ້ອຍວ່າຕອນນີ້ຂ້ອຍຍັງທຳໃຈ ຍັງເຮັດບໍ່ໄດ້ຄືພວກເຈົ້າຕ້ອງການ. ໂດຍ ມີແຕ່ວ່າຕັ້ງໃຈເຈົ້າກໍສູ້ໄປ. ແມ່ນ. ຄວາມຈິງຫັ້ນນະ ໃນຊີວິດໃນຊາດນີ້ບໍ່ຢາກຈາກກັບພວກເຈົ້າເລີຍ. ບໍ່ຈາກແລ້ວ ຄົນເຮົາບໍ່ຈາກເປັນກໍຈາກຕາຍ ເກີດມາແລ້ວ. ບໍ່ແມ່ນວ່າບໍ່ຢາກຈາກຫຍັງ ຄວາມດີຄວາມງາມຫັ້ນນະ. ໂດຍ ແບບວ່າເຫັນບອກ ມີຫຍັງມີຫຍັງ ຂ້ອຍກໍແບບວ່າ ສະແລະ ໂອ້ຍ ຄັນຂ້ອຍຮ້າຍ ຂ້ອຍບໍ່ຢາກຄົບໜ້າເຈົ້າດອກ. ໂອ້ຍ ບໍ່ຄຽດກັນໄດ໋ ໃຜຊິຄຽດ. ບໍ່ໄດ້ ໄດ້ມາທຸກຢ່າງ ໜຶ່ງ ຄືເຈົ້າເປັນສະພານບຸນ ສອງ ມາຄືແບບເຈ້ຈູລີເປັນຄົນໃຫ້ ເຮັດໃດໆກໍຈະມາຄຽດ ຄຽດແນວໃດນີ້ນະ ແລ້ວກໍຊິຈະເລີນບໍ່ໃນຊາດນີ້ຮະ? ທຳບຸນກີ່ຊາດມັນກໍບໍ່ຈະເລີນດອກໂອລິ. ໂດຍ ເອົາ ດີ ດີ ດີ. ໂດຍ ສາທຸເດີ. ເບິ່ງແຍງ ມາເບິ່ງມາແຍງມາລູກຫຼານຄືເກົ່າໄດ໋ ເຈົ້າກໍໄດ້ເດີ. ໂຕ ແມ່ເຖົ້າບໍ່ຢູ່ ອັນໂຕນີ້ເຈົ້າບໍ່ເວົ້າກໍໄດ້ເດີ. ໂດຍ ຂ້ອຍມານອນທຸກມື້ທຸກວັນ ຍັງບໍ່ໄດ້ເມືອແຕ່ລະຄືນແຕ່ລະເວັນ. ເຂົາເຈົ້າ ໂອ້ຍ ໂອ້ຍ ເພາະມັນໜາວ ຂາດແມ່ຄືແພແຕກ ມັນໜາວ. ແມ່ນ ເຈົ້າກໍຄືກັນເດີ ໃຫ້ລ່ຳໃຫ້ລວຍ ສຸຂັງມັ່ງມີເດີໂອລິ. ແລ້ວກໍຈັກໄປສັງ ອັນຄົນຫຼາຍຄົນທີ່ມາໃຫ້ຂ້ອຍນະ. ໂດຍ ອັນບ່າວຫຍັງ ບ່າວແຜດນ້ອຍ ບ່າວບອດ ບ່າວແຜດນ້ອຍ ຫຼາຍບ່າວ ຫຼາຍ ບ່າວໂອລິ ບ່າວຫຍັງ ໄຊ ບ່າວແສນ ບ່າວຫຼາຍໆ ຫຼາຍຄົນຢູ່. ບ່າວຫຍັງກໍຊິອວຍພອນເລີຍຕອນນີ້ຫັ້ນນະ. ບ່າວແຜດນ້ອຍ ບ່າວແຜດນ້ອຍ ບ່າວຄຳໄພພ້ອມເດີ. ບ່າວຄຳໄພ ຖືວ່າເຈົ້າອວຍພອນທີມງານເລີຍກໍໄດ້ ເບິດທີມງານວ່າ. ໝົດທີມງານເນາະ. ຕົວຢ່າງຄືບ່າວໂອລິ ບໍ່ໄດ້ ເຈົ້ານີ້ແຫຼະຄືທີໜຶ່ງໃດ໋ ເຈົ້າຄິດວ່ານັ້ນບໍ່? ແລະກໍທີໜຶ່ງອີ່ຫຼີໃນຊີວິດຂອງຂ້ອຍໃນຊາດນີ້ ຄືເຈ້ໂອລິ. ໂອ້ຍ ຢ່າຊິວ່າຊັ້ນ. ບໍ່ ລາວເປັນຄົນໃຫ້ຂ້ອຍມາ ສະແລ້ວຂ້ອຍຊິເອົາໃນໃສມາຢູ່? ຈັ່ງວ່າສາທຸເດີເຈ້ໂອລິ ໃຫ້ເຈົ້າຕົກຄຳຕ່ຳກວ່າເງິນ ສຸຂະພາບເຈົ້າກໍໃຫ້ແຂງແຮງໄປຊົ່ວຊີວິດ ໃຫ້ຖືກ ໃຫ້ໂຊກໃຫ້ລາບ ສາທຸ ສາທຸ ສາທຸເດີ. ບໍ່ແມ່ນຖະແຫຼງແປງວາດເດີ ນີ້ຄືຄວາມຈິງ. ໄປບໍ່ໄດ້ຄືກັນ ຄັນບໍ່ມີຜູ້ຫຼັກຜູ້ໃຫຍ່ເພິ່ນ ອັນ ນຳສູ່ຂ້ອຍ ຂ້ອຍກໍໄປບໍ່ເປັນ ຂ້ອຍກໍເຮັດງານບໍ່ໄດ້. ເຂົ້າໃຈ ແລະຂ້ອຍເປັນຄົນແບບວ່າ ເປັນຄົນທີ່ວ່າຖິ້ມຕົວເອງຊື່ໆ. ບໍ່ຖິ້ມ ເຈົ້າກໍຍັງບໍ່ໄດ້ເຖົ້າແຮງ ເຈົ້າກໍກັບຕົວ. ບໍ່ຖິ້ມຕົວເອງແລ້ວ ທັງໆທີ່ວ່າຈະໄປບັດ ປ້າອອດ ນັ້ນອັນນີ້ ບາງທີກໍບໍ່ໄດ້ໃຈພວກເຈົ້າ ກໍມັນກໍມີຫຼາຍຢ່າງເນາະ. ອັນນີ້ຂ້ອຍກໍຍອມຜິດພາດ. ບາງ ເອົາ ໂອເຄ ໂອເຄ ແມ່ນ. ແລ້ວກໍຊິຍອມປ່ຽນແປງເດີ ຊິຍອມປ່ຽນແປງ. ໂດຍ ເອົາ ພະຍາຍາມ ໂດຍ ເພື່ອສຸຂະພາບຂອງເຈົ້າເອງ ບໍ່ແມ່ນດອກແນວອື່ນ. ໂດຍ ບໍ່ແມ່ນວ່າເຈົ້າປ່ຽນແປງເປັນຄົນດີແລ້ວຊິມີຜົນຕໍ່ຊີວິດເຮົາ ບໍ່ ເຈົ້າເປັນແນວໃດບໍ່ມີຜົນຕໍ່ຊີວິດຊຸມເຮົາ ແຕ່ວ່າມັນຊິມີຜົນຕໍ່ຊີວິດເຈົ້າເອງ. ບໍ່ແລະກະ ເດີ ທຸກຢ່າງຫັ້ນແຫຼະ. ໂດຍ ມັນຕ້ອງມີອົງປະກອບໂດຍລວມ ກໍຄືມັນກະຊິມີ ອັນ ຜົນຕໍ່ຊີວິດເຈົ້າເອງຫັ້ນແຫຼະ. ຄັນເຈົ້າເປັນຄົນດີ ບໍ່ຈັກກິນເຫຼົ້າເມົາລະຢາ ລູກຫຼານເຈົ້າ ເຈົ້າກໍເບິ່ງ. ຂ້ອຍມີແຕ່ ຂ້ອຍບໍ່ໄດ້ເຄີຍຮ້າຍພວກເຈົ້າໃດ໋. ບໍ່ຮ້າຍ ໃຜຊິຮ້າຍ ຢ່າຮ້າຍກັນ. ບໍ່ໄດ້ເຄີຍປ້ອຍເຄີຍດ່າໃດ໋. ຢ່າດ່າເດີ. ຍັງມີແຕ່ເຈົ້າແລະປະຂ້ອຍ. ເອົາ ໂອເຄ ສະບາຍດີ. ເຈົ້າບໍ່ໄປໃກ້ຂ້ອຍ. ກໍໄປໃກ້ ເຈົ້າຢູ່ນີ້ເນາະ. ເອົາ ສະບາຍດີ ສະບາຍດີ. ສາທຸ ສາທຸ ສາການເດີ. ອ້າວ ພີ່ນ້ອງເນາະ ນີ້ກະອັນ ມາຮອດຈອດເຖິງເຮືອນ ອັນນັ້ນ ສະບາຍດີເດີ ສະບາຍດີທັງອ້າຍພ້ອມ. ຊື່ຈັ່ງໃດອ້າຍນະ ຜູ້ລູກຊາຍບໍ່? ແມ່ນ ທ້າວຫຼອນ. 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 ຊິສ້າງຊື່ໄດ້ຊື່ຫຼອນ. ດຽວເພິ່ນໄປທຳງານແລ້ວກໍມາ. ອັນນີ້ບໍ່ ຜູ້ພໍ່ຄົນນ້ອຍບໍ່ນີ້? ໂດຍ. ນີ້ ໂອ້ ດີໆໆ. ບໍ່ໄປກໍເຮັດແຫຼະ ແຕ່ວ່າ ອັນ ແຕ່ໂອລິເອີຍ ກໍໃຫ້ສົ່ງປານນັ້ນກໍຍັງບໍ່ມີເດ້. ກໍຄືອັນໄປຫາເງິນມາເພື່ອລ້ຽງລູກນີ້ບໍ່? ໂດຍ. ຜູ້ນີ້ບໍ່ທີ່ວ່າ ຄອບຄົວແຫຼະເນາະ ຜູ້ນີ້ແຫຼະ ບໍ່ໄດ້ວ່າແຕ່ລ້ຽງລູກແຫຼະ. ແຕ່ກ່ອນທີ່ວ່າແມ່ຕູ້ຍັງບໍ່ມີເອື້ອຍຈູລີເຂົ້າມາເຫັນນີ້ເນາະ ກໍຄືມີແຕ່ຜູ້ນີ້ກັບຜູ້ມີນະເນາະ ເບິ່ງຄ້ຳຫັ້ນນະ. ໂດຍ ເຮົາຫາເງິນໃຫ້ເພິ່ນແຕ່ລະເດືອນ. ໂດຍ ກໍຄືພໍໄດ້ອັນນັ້ນ. ແຕ່ຜູ້ນີ້ລະກໍສົ່ງມາເທື່ອລະ 4-5,000 ເທື່ອລະ 2-3,000. ໂດຍ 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 ກໍຄືຜູ້ນີ້ເປັນຫຼັກວ່າຊັ້ນຊະເນາະ. ໂດຍ ພໍໄດ້ຝາກເງິນມາລະຊື້ນົມໃຫ້ຫຼານນ້ອຍ. ໂດຍ. ແມ່ນບໍ່? ເປັນໄດ້ສະພາບຈິດໃຈເລີ່ມໄຄແນ່ແລ້ວບໍ່ ຊຸມເຈົ້ານະ? ເລີ່ມດີຂຶ້ນແລ້ວບໍ່? ຢຸດ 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 ຢຸດ. ລາວອົດບໍ່ໄດ້ບໍ່? ລາວເຄີຍໄຫ້ບໍ່? ເອົ້າ ບໍ່ເຄີຍໄດ໋. ຮະ? ອັນນີ້ ພໍ່ເຮົາບໍ່ເຄີຍໄຫ້ດອກ. ບໍ່ແມ່ນ ບັດນີ້ລາວ ບັດ ຢ່າໄຫ້ ຄົນເຮົາມັນຕ້ອງເດີນໜ້າຕໍ່ ລຸງເອີຍ. ແມ່ນ ຄົນເຮົາມັນເລຍໆເຈາະໆ ມັນກໍກັ້ນບໍ່ໄດ້ ແຕ່ເຫັນບໍ່ ກໍບໍ່ຢາກໄຫ້ ບັດສຸດທ້າຍກໍເຫັນນ້ຳບ່າວຂ້ອຍໄຫ້ ກໍຍັງ ຢ່າໄຫ້. ບໍ່ແມ່ນເນາະ ໄຫ້ນ້ຳຕາຄວາມ ທັງຄວາມດີໃຈທີ່ມີຜູ້ຫຼັກຜູ້ໃຫຍ່ຊ່ອຍແດ່ ທັງຄວາມເສຍໃຈທີ່ ອັນ ທາງດ້ານແມ່ເພິ່ນໄດ້ຈາກໄປແດ່ ພີ່ນ້ອງເອີຍເນາະ. ກໍ ມັນບໍ່ແມ່ນເດ້ ບໍລິ ອັນນີ້ຂໍອະທິບາຍເນາະ ຄົນເຮົາມັນມາຕັດສິນ ແລ້ວເຂົາໄປຢາກໄຫ້ກິນນີ້ ໄປເຫັນນ້ຳບ່າວຂ້ອຍໄຫ້ ຂ້ອຍຍັງໄຫ້ ຄວາມຈິງຂ້ອຍເຮັດໃຫ້ໃຈເຂັ້ມແຂງເດ້. ຂ້ອຍນະ ຂ້ອຍພັດເປັນແນວໜຶ່ງ ຂ້ອຍນະ ຄົນຫຼາຍນີ້ ເວລານະຢູ່ກັບໝູ່ນີ້ ຂ້ອຍບໍ່ມີນ້ຳຕາເລີຍ ພໍ່ຂ້ອຍຕາຍ ຂ້ອຍບໍ່ເຄີຍໄຫ້ໃຫ້ໃຜເຫັນ ເພາະວ່າຂ້ອຍມັນກອບນອກນຸ້ມໃນ ຂ້ອຍ ບໍ່ ຂ້ອຍກໍບໍ່ຢາກໄຫ້ ໃຈຂ້ອຍມັນແຂງແຮງເລີຍ. ຈະຢາກສຳພາດກັບມັນ ຂ້ອຍຍັງບໍ່ຢາກຍອມໄຫ້ ຄວາມຈິງຂ້ອຍກໍແຄ້ນຢູ່ຄວາມໄຫ້. ປ້າອອດຢ່າພາຂ້ອຍໄຫ້ໄດ໋. ບັດນີ້ຂ້ອຍເຫັນອັນນ້ຳບ່າວ ທ່ານ ຂ້ອຍແຄ້ນໄດ໋. ລາວວ່າມັນໝົດແລ້ວເດ້ບັດນີ້. ແມ່ນ ມີແຕ່ທຳໃຈຍອມຮັບມັນ ເພາະວ່າເວລານະມັນຊິຢຽວຢາດອກ. ແມ່ນ ມັນກໍຕ້ອງຜ່ານນະ ແຕ່ວ່າເອົາແບບນີ້ແຫຼະເດ້. ໂດຍ ເພາະວ່າຄົນເຮົາມັນຕາຍປະກັນຢູ່ແລ້ວ. ໂດຍ. ຄົນເຮົານະ ພໍ່ແມ່ຕາຍປະລູກ ແລ້ວລູກກໍຕາຍປະອັນລູກອີກທີໜຶ່ງ. ບໍ່ຊະເລື່ອງຕາຍອະ ວ່ານັ້ນໃດ. ແຕ່ໝາຍເຖິງແບບວ່າ ຢູ່ກັນມາພາກັນເຖົ້າແລ້ວ ບັດນີ້ສຸດທ້າຍມານີ້ ລາວລະຊິໄດ້ ລາວລະໄປປະ ໂດດດ່ຽວດຽວດາຍແລ້ວບັດນີ້ ຄືໃນເພງເຂົາເວົ້າແຫຼະ. ລາວໄປສະບາຍກ່ອນໝູ່ ລາວໄປສະບາຍກ່ອນແຕ່ເຮົາແລ້ວລະ. ຄືເຫັນອັນອ້າຍເອົາລົງຢູທູບອີ່ຫຍັງແລ້ວ ເຂົາຕິດຕາມເບິ່ງ ເຂົາຕິດຕາມເບິ່ງແມ່ເຮົານະ ອີ່ຫຍັງ ແມ່ເຈລີອີ່ຫຍັງເພິ່ນຊ່ອຍ. ໂດຍ. ເຮົາກໍດີໃຈເດ້ ເຮົາເບິ່ງຢູທູບໃດ ເຮົາຕິດຕາມ ເຮົາເຂົ້າໄປຄອມເມັນຢູ່ແລ້ວບັດນີ້ ເຮົາດີໃຈວ່າ ແມ່ ຕອນເຈົ້າລົງວ່າແມ່ເຮົາກຳລັງຮຽນຫັດຍ່າງນະ ດີໃຈເດ້ ເຮົາຕິດຕາມເບິ່ງຕະຫຼອດ ດີໃຈແຫຼະ ດົນໆມາຢາມແມ່ເພິ່ນຊິໄດ້ມາ ຫາເງິນຝາກໃຫ້ລາວແລ້ວແຕ່ລະເດືອນ. ໄປແບບອັນນີ້ເດ້ 5 ເດືອນ 5,000 ຢ້ານແຕ່ແມ່ເຮົານະຫິວ ໄປແບບຖາວອນ ບັດນີ້ເນາະ. ແລ້ວກໍບໍ່ຄິດ ເຮົາກໍມາສອງສາມມື້ ເຮົາກໍກັບໄປໄທ ແບບວ່າ ເອົ້າ ລາວກໍຍັງສຸຂະພາບດີຢູ່ນະ ແລ້ວເພິ່ນມາເປັນແບບນີ້. ຊິຫາວຽກໃນສະຫວັນກໍຊິຫາເຮັດຫຍັງ? ຂ້ອຍເຂົ້າໃຈ ບ້ານເຮົານະມັນຄ່າແຮງຖືກ ຄ່າຄອງຊີບມັນສູງ. ບັດນີ້ການເຈັບການໂຊກໍມີເກີດຂຶ້ນ ກໍຈຳເປັນໄດ້ໄປ ເຫັນບໍ່ ຈັ່ງວ່າແຍກກັນໄປແຍກກັນມາຢູ່ ຄືກະຖືກໜຶ່ງເນາະ. ຍາກ. ໂດຍ ກໍຄື ກໍຂ້ອຍກໍເຂົ້າໃຈ. ນີ້ແຫຼະ ນີ້ກໍບໍ່ມີໃຜແລ້ວ ບັດນີ້ມີແຕ່ສາມຄົນເບິດແລ້ວຊິໄດ້ຢູ່ ມີແຕ່ພາເດວກັບໄອ້ນາຍ ແລ້ວກໍພໍ່ນີ້ແຫຼະ. ແມ່ນ. ແຕ່ກໍຄິດມື້ ໂອ້ ບໍ່ເວົ້າເລື່ອງມື້ດອກ ສຳລັບກໍມັກມານອນຢູ່ຕະຫຼອດ. ແມ່ນ ມານອນຫຼິ້ນ ມານອນນັ້ນກາງວຽງກາງເວັນ. ບໍ່ໄດ້ວ່າມານອນຫຼິ້ນໃດ ເດີ ແລ້ວມາແລ້ວກໍບໍ່ໄດ້ເມືອ. ຄອບຄົວເຮົາແບບນີ້ແຫຼະ ລຳບາກ. ເພາະອັນ ຍິນບໍ່ໂອລິ ບ່າວໂອລິ? ໂດຍ. ເພາະຂ້ອຍຕິດກັບນ້າບ່າວຄົນນີ້. ກໍຄືໃຫ້ທຳໃຈສູ້ໄປບັດນີ້ນະ ກໍຄືຂ້ອຍໄດ້ໄປຈ່າຍແລ້ວເດີ ຄ່ານັ້ນນະ ຄ່າໂຕະ ຄ່າເຕັນ ຄ່າຮີບ ຄ່າສົບຫັ້ນນະ. ໂອ້ ຖືວ່າແລ້ວເປັນທີ່ຮຽບຮ້ອຍ. ຂອບໃຈຫຼາຍໆ ຂອບໃຈແມ່ເຈລີ ແລ້ວກໍຂອບໃຈ 14 ລ້ານຖ້ວນ ໂດຍ ຂ້ອຍໄປຈ່າຍແລ້ວ ກໍຄືວ່າ ມືໄຫວ້ເພິ່ນແດ່ ໄປແລ້ວ. ເອົາ ດຽວຊິໃຫ້ ທັງອ້າຍ ແລ້ວກະທັງພໍ່ ຂອບບຸນຂອບຄຸນ ແລ້ວກະບ່າວລີພ້ອມ ແມ່ກົງວາລີຜູ້ໜຶ່ງ ເພິ່ນອອກ 7 ລ້ານ ແລ້ວກະແມ່ເອື້ອຍຈູລີນີ້ ໂດຍ ອອກ 7 ລ້ານ ສອງທ່ານ ຄົນລະ 7 ລ້ານເລີຍ. ຂອບຄຸນແມ່ ກົງວາລີ ກົງວາລີ ແລ້ວກະແມ່ເຄລີ ແມ່ຈູລີ ແມ່ຈູລີ ທີ່ຊ່ອຍເຫຼືອຄອບຄົວເຮົາ ແລ້ວກະແມ່ເຮົາຫັ້ນແຫຼະ. ຄັນບໍ່ມີເພິ່ນກະຈັກຊິເຮັດແນວໃດ. ອັນນີ້ກະຍັງເປັນໜີ້ເພິ່ນໄດ໋ ອ້າຍເວົ້າຄວາມຈິງ. ຍັງເປັນໜີ້ນຳ 2-3 ລ້ານໄດ໋ 3 ລ້ານປາຍ ໄດ໋. ຄັນບໍ່ມີບ່າວໂອລິຢູ່ທີ່ນີ້ ໂອ້ຍ ຂອບໃຈ ຂອບໃຈເບິດທຸກຄົນ ກໍແປວ່າ ທີ່ມາຊ່ອຍເພິ່ນແຫຼະ ສ່ຳຜູ້ໃຫຍ່ຫຍັງ. ບໍ່ ບ່າວໂອລິນີ້ລາວຕ້ອງຈັດການອີ່ຫຼີ ຂ້ອຍເບິ່ງ ເຈົ້າຕ້ອງເປັນປະທານເລີຍ. ປະທານແບບໃດ? ປະທານແບບວ່າເຈົ້າຊິເຮັດນັ້ນເຮັດນີ້ເຮັດນັ້ນ ເຈົ້າເຫັນບໍ່ ຂ້ອຍມານັ່ງຫຼິ້ນ ຄົນເບິ່ງ ມີແຕ່ລາວຕິດຕາມ ໂອລິ. ບໍ່ ຂ້ອຍກໍເຮັດໄດ້ຮັບໜ້າທີ່ແລ້ວ ເຮັດໃຫ້ດີທີ່ ສຸດ. ບໍ່ ເຈົ້ານີ້ເປັນປະທານຫຼາຍ ໃນຈຳນວນແບບວ່າທີມງານ. ຂອບຄຸນ ຂອບບຸນຂອບຄຸນເພິ່ນອັນອີກເທື່ອໜຶ່ງເດີ. ເອື້ອຍຈູລີກັບແມ່ກົງວາລີ ສອງທ່ານນີ້ລະຊ່ວຍ ແລ້ວກໍເພິ່ນຊ່ວຍຫ້ອງນ້ຳຫັ້ນ ຄັນເຮັດຕໍ່ກໍຄ່ອຍເຮັດໄປເດີລຸງເດີ. ໂດຍ ຫ້ອງນ້ຳເດີ ໂດຍ ເຮັດກໍໄວ້ໃຊ້ລູກຫຼານ ໄວ້ໃຊ້ຊຸມເຈົ້າ. ລະເພິ່ນຜູ້ໄປກໍເພິ່ນຢາກໃຊ້ ແລ້ວກໍເພິ່ນໄປເກີດໃນທີ່ດີແລ້ວກໍ ເອົາ ກໍອາໄສເຈົ້າຕໍ່ແລ້ວເນາະ ແລ້ວກໍເຮັດຕໍ່ເລີຍ ແນວໂຕໃດມັນບໍ່ພໍກໍຊິເຈົ້າຈັ່ງຊື້ມາຕື່ມແບບນີ້ນະ. ໂດຍ ໂດຍ ຢ່າຖິ້ມເດ້ບ່າວໂອລິ ບໍ່ຖິ້ມ. ເອົາ ນົບມືຂອບບຸນຂອບຄຸນເລີຍ. ຂອບບຸນຂອບຄຸນຫຼາຍໆ ແມ່ ແມ່ຈູລີ ແມ່ກົງວາລີ ແມ່ກົງວາລີເດີ. ໂດຍ ທີ່ມາຊ່ອຍເຫຼືອຄອບຄົວຜູ້ຂ້ານີ້ແຫຼະ. ໂດຍ ໂດຍ ເອົາ ໃຫ້ຢູ່ດີມີແຮງເດີ ແຕ່ນີ້ຕໍ່ໄປ ໃຫ້ຢູ່ດີມີແຮງ ໃຫ້ຖືກເລກເດີ ລ່ຳລວຍ ເງິນໃຫ້ເພິ່ນລ່ຳເພິ່ນລວຍ ໂດຍ ລ່ຳເພິ່ນລວຍ ກໍປີໃໝ່ປີເມືອງກໍໃຫ້ສຸຂະພາບແຂງແຮງ. ໂດຍ ໄດ້ແມ່ຖາວອນເພິ່ນກໍໄປແລ້ວ. ຖືວ່າມື້ທີ່ແມ່ຖາວອນ ເພິ່ນເສຍຊີວິດແລ້ວ ເພິ່ນເສຍນະ ຕອນນີ້ຕໍ່ໄປ ເຮົາໂທບອກເອື້ອຍຈູລີ ແລ້ວເອື້ອຍຈູລີເພິ່ນກໍໄຫ້ເລີຍໄດ໋ ໄຫ້ແບບນ້ຳຕາໄຫຼ. ອວຍພອນໃຫ້ບ່າວໂອລິໄດ້ ຖືກເລກບໍ່? ບ່າວໂອລິເປັນປະທານໄດ໋. ເອີ ກໍເບິດທີມງານ ບໍ່ ແລ້ວອວຍພອນໃຫ້ລາວແດ່ ກໍວ່ານົບໃຫ້ລາວແດ່. ເອີ ບໍ່ເປັນຫຍັງ ຂ້ອຍນະ ມັນ ບໍ່ໄດ້ ຂ້ອຍນະ ທຳມະດາ. ໂດຍ ໂດຍ ບ່າວໂອລິເປັນປະທານໃຫ້ລາວສຸຂະພາບແຂງແຮງ ໄດ້ຫາເງິນຫາຄຳໃຫ້ຄວາມໝົດໄດ້. ບ່າວໂອລິຂ້ອຍເບິ່ງໄດ້ ລາວເປັນປະທານ. ໂອ້ ຂ້ອຍເອົາໃຈໃສ່ວ່າຊັ້ນຊະເນາະ. ລາວເອົາໃຈໃສ່ ຄຳວ່າປະທານນີ້ຈະເຂົ້າໃຈໂລດ. ແຂງແຮງ ແຂງແຮງ ລາວລະມາເບິ່ງຄອບຄົວເຮົາ. ບໍ່ ລາວຊິເປັນປະທານ ລາວທຸກສິ່ງທຸກຢ່າງ. ໂດຍ ມີແຕ່ວ່າບັດນີ້ນະ ຊິມື້ໃດທີ່ວ່າພໍ່ລຸງອັນນັ້ນລະ ລະຊິພາໄປເຮັດເຮືອນນັ້ນລະ ພໍມັນບໍ່ເຫງົາວ່າຊັ້ນຊະ ພໍມີໝູ່ປາກໝູ່ເວົ້າໄປພຸ້ນກະເນາະ. ໂດຍ ລະພໍໄດ້ເງິນມາໄວ້ເບິ່ງລູກເບິ່ງຫຼານ ພໍຄ່ຳມາກະຊື້ແນວຢູ່ແນວກິນ. ແມ່ນ ຄົນເຮົາມັນຕ້ອງໄດ້ເດີນຕໍ່ໄປຢູ່ແລ້ວ ແມ້ແຕ່ຕົວຄົນດຽວເຮົາກໍຕ້ອງໄດ້ເດີນຕໍ່ໄປ. ໂດຍ ເນາະ ນີ້ເຮົາມີລູກມີຫຼານ ພໍໄດ້ເບິ່ງໄດ້ແຍງ ເດ້ ລູກຫຼານຕາດຳຢູ່ວ່າຊັ້ນຊະເນາະ. ເອີ ກໍຢາກເດີນຕໍ່ໄປຄືກັນແຫຼະ ເຈົ້າ ເຮົາໂລດ ເຮົາໂລດດີໃຈເດ້ ແມ່ເພິ່ນ ແມ່ຈູລີເພິ່ນຊ່ອຍເນາະ. ເຮົາເຫັນແມ່ເຮົາວ່າເພິ່ນປີ້ນແບບອັນນັ້ນເລີຍນະ. ເຮົາເບິ່ງໃນຢູທູບມາ ວ່າແມ່ນ ເຖິງບໍ່ໄດ້ຢູ່ກໍເຮົາກໍຕິດຕາມເບິ່ງຢູ່ແມ່ ແລ້ວກໍເຈົ້າເອົາລົງນະ. ຄັນເພິ່ນບໍ່ສຸກ ເພິ່ນຄືວ່າຊ່ອຍໄດ້ເລີຍນະ ແບບຈາກຈ່ອຍໆເດ້ແມ່ເຮົາຕອນນັ້ນ ເຮົາຄິດວ່າແມ່ເຮົາກໍຊິບໍ່ລອດແລ້ວແຕ່ຕອນນັ້ນ ແຕ່ເພິ່ນຊ່ອຍມາກໍຄືວ່າ ຄືຄົນໃໝ່ເລີຍນະ ແບບສຸຂະພາບກໍນັ້ນ ແຕ່ບໍ່ຮູ້ວ່າມັນຊິມາລົງມາແບບນີ້ບາດດຽວອະ. ເປັນພະຍາດ ເພິ່ນເປັນພະຍາດເນາະ. ຄັນບໍ່ມີ ເອົາໄປມາສອງສາມມື້ແລ້ວນະ. ຄັນວ່າເຈ້ຈູລີເພິ່ນບໍ່ຊ່ອຍນີ້ກໍບໍ່ບອດ ບໍ່ໂອລີ ຈົນວ່າຄືເປັນແບບນີ້ ອັນຕະລາຍໄດ໋ ບັດນີ້ຕິດໜີ້ໂລງສົບໄດ໋. ໂດຍ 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 ເຂົາບໍ່ໄດ້ຢາກລົງໃຫ້ ເຂົາຍັງເຫັນຖາມວ່າໃຜຊິເປັນຄົນຈ່າຍ ຖ້າບໍ່ມີເພິ່ນ ນັ້ນເດ້ ວ່າມັນ ຂ້ອຍເຂົ້າໃຈ ຂ້ອຍເຂົ້າໃຈໂຕນີ້ ໂຕນີ້ຂ້ອຍເຂົ້າໃຈບໍລິບົດ ແລ້ວກໍບົດບາດຂອງເຈົ້າຢູ່ໂຕນີ້ຫາ. ໂດຍ ເພາະວ່າຄວາມໝາຍກໍຄື ໃຜມັນກໍຄິດຫຍັງບໍ່ອອກແລ້ວ ຄັນໄປສັ່ງລົງສັ່ງອັນນັ້ນກໍເນາະ ມັນໄດ້ມອບໃຫ້ອ້າຍໃຫ້ນ້ອງເບິດແລ້ວ. ໂດຍ ຕອນທີ່ວ່າເພິ່ນໄດ້ລົ້ມຫາຍຕາຍຈາກໄປຊີວິດ ຂະໜາດເອື້ອຍເພິ່ນຍັງຕັ້ງສະຕິຈົນບໍ່ໄດ້ ຜູ້ເພິ່ນຊ່ອຍນີ້ ເອື້ອຍຈູລີນີ້ ເຮົາໂທບອກເພິ່ນຈົນໄຫ້ ອັນນີ້ນ້ຳຕາໄຫຼ. ຂ້ອຍຍ້ອງຈະເປັນພິເສດ. ນ້ອງເລື່ອງໃດອີກແລ້ວ ປ້າເບາະ ປ້າ ນ້ອງແບບວ່າເຈົ້ານີ້ເປັນຄົນແບບວ່າຢູ່ໃນສັງກັດເລີຍ. ສັງກັດແບບໃດ? ສັງກັດແບບວ່າເຈົ້າຊິແບບວ່າອັນໃດເປັນອັນໃດ ອັນໃດເປັນອັນໃດ. ແມ່ນຢູ່ ຊ່ອງເຈົ້າຮ້າຍຂ້ອຍກໍໂຫດ ຕອນເຈົ້າເວົ້າໃສ່ຂ້ອຍ ຂ້ອຍກໍບໍ່ໄດ້ຄິດຊັງເຈົ້າ. ຂ້ອຍເປັນຄົນແນ່ວແນ່ໄດ໋ ຂ້ອຍນະ ເຮັດຫຍັງກໍເຮັດ ເຮັດຫຍັງຄືເຮັດເລີຍ. ເຫັນບໍ່ ມີໃຜຍື່ນມືມາອັນແບບວ່າ ກໍຍື່ນມືມາຢູ່ ແຕ່ວ່າເຈົ້ານີ້ເປັນຫຼັກເລີຍ. ໂດຍ ໂດຍ ຂ້ອຍເຂົ້າໃຈ ຂ້ອຍເຂົ້າໃຈ. ເອົາ ໂອເຄ ຈັ່ງໃດກໍຢູ່ດີມີແຮງເດີລຸງເດີ ອ້າຍເດີ ສູ້ຕໍ່ໄປ. ຂອບໃຈຫຼາຍໆ. ຄືວ່າອ້າຍນາຍກໍມື້ໜ້າມື້ພົບລາວ ບັດລາວມາແຕ່ວຽກພຸ້ນລະ ໄດ້ພົບໄດ້ພໍ້ກັນຈັ່ງຊິຄຸຍກັບລາວອີກເທື່ອໜຶ່ງ. ອັນນີ້ກໍໄດ້ສອງທ່ານນີ້ມາອວຍພອນໃຫ້ເພິ່ນ ກໍເພິ່ນກໍອວຍພອນບໍ່ເປັນແດ່ເດີພີ່ນ້ອງເນາະ ຢ່າໄປຖືສາເພິ່ນ ເພິ່ນກໍຊ່ຳເພິ່ນນີ້ລະເນາະ. ເຮົາບໍ່ເຄີຍເຂົ້າ ຍັງຊັອກຢູ່ເນາະ. ຈັ່ງໃດກໍຢູ່ດີມີແຮງ. ຈັ່ງໃດກໍສະບາຍດີເດີ. ສະບາຍດີ ສະບາຍດີ. ໂດຍ ເອົາ ໂອເຄ ພີ່ນ້ອງເນາະ ຈັ່ງໃດກໍເບົາລິຊິໄດ້ຂໍໂຕກ່ອນພີ່ນ້ອງ. ເບົາລິກໍຂໍຂອບບຸນຂອບຄຸນທາງເອື້ອຍຈູລີກັບແມ່ກົງວາລີ ໃຫ້ເບົາລິເປັນສະພານບຸນໃຫ້ ຖືວ່າຈົບພາລະກິດໃນຂັ້ນຕອນນີ້ພີ່ນ້ອງ. ຈັ່ງໃດກໍຢູ່ດີມີແຮງ ຈັ່ງໃດກໍສະບາຍດີພີ່ນ້ອງ. ຂໍອວຍພອນໃຫ້ເພິ່ນແດ່ເດີພີ່ນ້ອງເນາະ. ຖ້າ FC ເຫັນຄລິບນີ້ກໍຄອມເມັນຊື່ນຊົມເພິ່ນໄດ້ພີ່ນ້ອງ. ສະບາຍດີ.